ບາຍດີທຸກທ່ານທີ່ຮັກແພງ ນຳວິດີໂອການທ່ອງທ່ຽວຢູ່ສວນປະຕູໄຊ ນະຄອນຫຼວງວຽງຈັນ ມາໃຫ້ທ່ານໄດ້ຮັບຊົມ ໄປເບິ່ງບັນຍາກາດນຳກັນເນາະ. ວິດີໂອນີ້ແມ່ນຕອນທີໜຶ່ງ ຖ່າຍເມື່ອເວລາປະມານ 15 ໂມງ ວັນຈັນ ວັນທີ 17 ສິງຫາ 2026. ບັນຍາກາດການທ່ອງທ່ຽວ ທ່າມກາງອາກາດຮ້ອນອົບເອົ້າ ແດດກ້າຫຼາຍ 15 ໂມງປາຍໜ້ອຍໜຶ່ງແລ້ວ ແດດຍັງແຈ່ມຢູ່ ໃຫ້ການທ່ອງທ່ຽວໃສ່ຄັນຮົ່ມ ກໍບໍ່ຫຼາຍປານໃດ ນັກທ່ອງທ່ຽວມື້ນີ້ເຫັນຈຳນວນໜ້ອຍເນາະ ກໍຄືເກົ່າຫັ້ນແຫຼະໄປ ນັກທ່ອງທ່ຽວອັນຫຼາຍກວ່າໝູ່ນີ້ກໍແມ່ນນັກທ່ອງທ່ຽວຈີນ ແລ້ວກໍນັກທ່ອງທ່ຽວພາຍໃນປະເທດເຮົານີ້ລະ ສ່ວນປະເທດອື່ນໆ ຫຼືວ່າພວກຜິວຂາວ ມີຈຳນວນໜ້ອຍ ເຫັນບໍ່ຫຼາຍປານໃດວ່າຊັ້ນຊະ ເຫັນແຕ່ນັກທ່ອງທ່ຽວຈີນນີ້ແຫຼະ ນີ້ກໍນັກທ່ອງທ່ຽວຈີນກຳລັງຖ່າຍຮູບ ກຳລັງຍ່າງເຂົ້າມາ ໜ້າແຫ້ມແກ້ມໄໝ້ ເພາະວ່າມັນແດດຮ້ອນນີ້ ຈອດລົດເມແລ້ວຍ່າງເຂົ້າມາ ຍ່າງເປັນກຸ່ມເປັນກຸ່ມເຂົ້າມາ ແດດຮ້ອນຫຼາຍແລ້ວ ກຳລັງຖ່າຍຮູບ ແລ້ວກໍຖ້າເອົາຮູບວ່າຊະ ເພາະວ່າໄດ້ຖ່າຍຮູບນຳນັກຊ່າງພາບ ຊ່າງພາບຖ່າຍໃຫ້ແລ້ວ ຊ່າງພາບເອົາໄປອັດໃຫ້ແລ້ວ ກໍລໍຖ້າເອົາ ແລ້ວກໍມາເອົາໂທລະສັບຖ່າຍອີກ ຖ່າຍເອົາໂທລະສັບຖ່າຍ ເອົາຕົວຊ່າງພາບຖ່າຍ ເຂົາໄປອັດໃສ່ແຜ່ນໃຫຍ່ໃຫ້ແລ້ວເນາະ ຂະໜາດສັກເຈ້ຍ A4 ຫັ້ນແຫຼະ. ອັນຢາກໄດ້ໃສ່ຂອບ ເຂົາກໍໃສ່ຂອບໃຫ້ພ້ອມ ຂອບກໍມີຫຼາຍລາຄາຄືກັນ ຂອບນ້ອຍ ຂອບໃຫຍ່ ຂອບງາມ ຂອບພໍເບິ່ງປານກາງ ຍັງລາຄາແຕກຕ່າງກັນໄປ ຄັນເອົາງາມດີຫຼາຍກໍແມ່ນລາຄາແພງວ່າຊັ້ນຊະ. ລາຄາຮູບແຜ່ນໜຶ່ງກໍບໍ່ແພງປານໃດ ປະມານ 30 ຫາ 40 ພັນນີ້ແຫຼະເນາະ ໃບນ້ອຍກໍບໍ່ເຖິງຂັ້ນນັ້ນດອກ ສ່ວນຫຼາຍເຂົາເຈົ້າອັດແຕ່ແຜ່ນໃຫຍ່ໆຫັ້ນແຫຼະ ດຽວນີ້ ນັກທ່ອງທ່ຽວຈີນກໍມັກຖ່າຍຮູບຫຼາຍ ເຂົາເຈົ້າກໍໄດ້ເນາະ ມາເປັນກຸ່ມເປັນກຸ່ມ ກຸ່ມນ້ອຍ ແລ້ວກໍນັກທ່ອງທ່ຽວຈີນຄືກັນແຫຼະກໍໄດ້ ຄູ່ຮັກສອງຄົນນັ່ງເບິ່ງໂທລະສັບ ກົ້ມບໍ່ເວົ້າບໍ່ຕິງແຫຼະ ບໍ່ປາກນຳກັນສ່ຳນາ ນັ່ງໃກ້ກັນຢູ່ຊື່ ແຕ່ວ່າບໍ່ເວົ້ານຳກັນ ຍ້ອນວ່າເບິ່ງໂທລະສັບ ຄາເບິ່ງໂທລະສັບ ເອົາເບິ່ງໂທລະສັບເປັນໃຫຍ່ນະ ສະໄໝຄູ່ມື້ນີ້ ນັກທ່ອງທ່ຽວກະຍ່າງນຳເບິ່ງໂທລະສັບນຳກະມີບາງຄົນ ເທື່ຢ່າງຊິຕຳກັນກະມີ ຍ້ອນວ່າເບິ່ງໂທລະສັບນຳ. ນັກທ່ອງທ່ຽວລາວເຮົາກະມາຈາກເຂດນອກສ່ວນຫຼາຍເນາະ ມາທ່ຽວວ່າຊັ້ນຊະ ສ່ວນວ່າຊາວບ້ານຢູ່ໃນເຂດອ້ອມແອ້ມປະຕູໄຊໃນກາງເມືອງ ເຂົາເຈົ້າກະມາຍ່າງຫັດກາຍຕອນແລງໆພຸ້ນ ຕອນ 18 ໂມງ 19 ໂມງພຸ້ນແຫຼະ ເບິດແສງຕາເວັນ ເຂົາເຈົ້າມາຍ່າງຫັດກາຍ ຍ່າງອ້ອມປະຕູໄຊຫຼາຍຮອບ ເມື່ອຍແລ້ວກະເມືອ. ບໍ່ໄດ້ໄປຫຼິ້ນໄປທ່ຽວທາງໃດ ກໍແມ່ນມາຍ່າງອອກກຳລັງກາຍ ເພາະວ່າເປັນສະຖານທີ່ພັກຜ່ອນຢ່ອນອາລົມໃນຍາມແລງ ພັກຜ່ອນຢ່ອນອາລົມ ອອກກຳລັງກາຍ ສຳຄັນກໍແມ່ນຍ່າງອອກກຳລັງກາຍເນາະ. ຢູ່ໃນນະຄອນຫຼວງກໍມີຫຼາຍບ່ອນຢູ່ດອກເນາະ ຢູ່ແຄມຂອງກໍມີ ທັງແຖວທ່າວັດຈັນກໍຄົນຍ່າງຫັດກາຍຫຼາຍ ແລ້ວກໍຢູ່ບ່ອນອື່ນໆເນາະ ຢູ່ເດີ່ນສະໜາມຫຼວງເນາະ ຕໍ່ໜ້າພະທາດຫຼວງນີ້ ກໍແຮ່ງຫຼາຍຄົນຍ່າງຫັດກາຍຢູ່ຫັ້ນເນາະ ກໍເລີ່ມຕັ້ງແຕ່ພີ້ແຫຼະ 16 ໂມງປາຍໄປກໍຍ່າງ ເລີ່ມຍ່າງກັນນະ ແລ້ວກໍປະຕູໄຊນີ້ເນາະ ກໍຫຼາຍຄືກັນ ຕອນຄ່ຳວ່າຊັ້ນຊະ ຍ່າງຫຼິ້ນຍ່າງຫົວ ຍ່າງຫັດກາຍ. ຂໍຈົບຄລິບນີ້ໄວ້ເທົ່ານີ້ ຊ່ວຍກົດໄລກົດແຊໃຫ້ເດີ ຂອບໃຈທີ່ຕິດຕາມຊົມຈົນຈົບ.